ທ່ານ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ໄດ້ໃຫ້ສຳພາດວ່າ ເຫດການພາຍຸໝາກເຫັບໃນຄັ້ງນີ້ ໄດ້ສ້າງຄວາມເສຍຫາຍຫຼາຍສົມຄວນຕໍ່ບ້ານເຮືອນຂອງປະຊາຊົນ. ຈາກການລົງສຳຫຼວດເບື້ອງຕົ້ນ ພົບວ່າມີບ້ານທີ່ໄດ້ຮັບຜົນກະທົບທັງໝົດ 10 ບ້ານຄື ບ້ານວຽງຄຳ, ຈັນສະຫວ່າງ, ໂພນສົມບູນ, ຕາດທອງ, ບ້ານໃໝ່, ໜອງດາ, ໜອງແຕ່ງເໜືອ, ໂພນສະຫວາດເໜືອ, ຈຳປາ ແລະ ບ້ານໜອງໜ້ຽວ. ໃນນັ້ນມີຄອບຄົວທີ່ໄດ້ຮັບຄວາມເສຍຫາຍ 5,500 ກວ່າຄອບຄົວ. ສຳລັບຜົນເສຍຫາຍສ່ວນໃຫຍ່ແມ່ນຫຼັງຄາເຮືອນທີ່ຖືກໝາກເຫັບຕົກໃສ່ຈົນທະລຸ, ເຮັດໃຫ້ບໍ່ສາມາດພັກເຊົາໄດ້ຕາມເປັນປົກກະຕິ. ເມືອງສີໂຄດຕະບອງຂອງພວກເຮົາ ເຊິ່ງກວມຢູ່ 10 ບ້ານ, ການເກີດຫັ້ນແມ່ນເກີດໃນເວລາປະມານ 16 ໂມງປາຍຂອງວັນທີ 22 ເຊິ່ງວ່າໄດ້ເຮັດໃຫ້ບ້ານເຮືອນປະຊາຊົນເສຍຫາຍຈຳນວນຫຼາຍ, ຈຳນວນ 10 ໝູ່ບ້ານທີ່ວ່າໄດ້ຮັບຜົນກະທົບເນາະ. ໃນນັ້ນບ້ານທີ່ໄດ້ຮັບຜົນກະທົບຫຼາຍລະໝົດບ້ານລະແມ່ນບ້ານວຽງຄຳ ແລະ ຕໍ່ມາກໍມີບ້ານຈັນສະຫວ່າງ, ບ້ານໂພນສົມບູນ, ບ້ານຕາດທອງ, ບ້ານໃໝ່, ບ້ານໜອງດາ ແລ້ວກະບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ເຊິ່ງສອງບ້ານນີ້ແມ່ນຢູ່ໃນກຸ່ມ ປກສ ບ້ານໜອງໜ້ຽວ ກັບກຸ່ມ ປກສ ບ້ານໃໝ່ ທີ່ວ່ານອນຢູ່ໃນຫັ້ນ. ຜົນເສຍຫາຍສ່ວນໃຫຍ່ກໍແມ່ນຫຼັງຄາທີ່ວ່າຖືກໝາກເຫັບຕົກໃສ່ຫັ້ນ, ຫຼັງຄາໄດ້ທະລຸ ກໍເປັນຈຳນວນ 5,000 ປາຍກວ່າຄອບຄົວ, 5,500 ປາຍກວ່າຄອບຄົວທີ່ວ່າໄດ້ຮັບຜົນກະທົບ. ເຊິ່ງດຽວນີ້ກະການຊ່ວຍເຫຼືອເນາະ ຫຼືວ່າການຮັບຜິດຊອບ ທາງນະຄອນຫຼວງເພິ່ນກໍໄດ້ແຕ່ງຕັ້ງຄະນະຮັບຜິດຊອບ, ທາງເມືອງກໍໄດ້ແຕ່ງຕັ້ງຄະນະຮັບຜິດຊອບຢູ່ໃນ 10 ບ້ານຫັ້ນ ທີ່ວ່າໄດ້ເອົາການນຳເມືອງລົງໄປເກັບກຳຂໍ້ມູນກ່ຽວກັບການຜົນເສຍຫາຍ ຫຼື ຄວາມຕ້ອງການຂອງປະຊາຊົນ. ນອກຈາກນັ້ນກໍຍັງໄດ້ແບ່ງກຳລັງ ປກສ ທີ່ວ່າມາຈາກກຸ່ມ ປກສ ອື່ນໆ ມາຮັບຜິດຊອບຢູ່ໃນເຂດດັ່ງກ່າວນີ້ ແລະ ການຊ່ວຍເຫຼືອກໍມີຫຼາຍພາກສ່ວນທີ່ເຂົ້າມາຊ່ວຍເຫຼືອ. ບາງພາກສ່ວນກໍໄດ້ມາຜ່ານນະຄອນຫຼວງ, ມອບຢູ່ໃນນະຄອນຫຼວງ, ເພິ່ນເປີດຄະນະຮັບຜິດຊອບກ່ຽວກັບຢູ່ນະຄອນຫຼວງ, ບາງພາກສ່ວນກໍມອບຢູ່ນະຄອນຫຼວງ. ຈຳນວນໜຶ່ງກໍມອບຢູ່ເມືອງ, ຈຳນວນໜຶ່ງກໍມາມອບກັບບ້ານໂດຍກົງ, ມອບກັບຄອບຄົວໂດຍກົງ. ອັນນັ້ນກໍຖືວ່າເປັນຄວາມສາມັກຄີປອງດອງຂອງພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາ ທີ່ເຫັນໄດ້ເວລາພໍ່ແມ່ປະຊາຊົນມີຄວາມທຸກຍາກລຳບາກ ຫຼືວ່າໄດ້ຮັບຜົນກະທົບເນາະ ຈາກໄພທຳມະຊາດ, ພໍ່ແມ່ປະຊາຊົນກໍບໍ່ໄດ້ນິ່ງນອນໃຈ. ພໍ່ແມ່ປະຊາຊົນຢູ່ໃນນະຄອນຫຼວງ ກໍຄືຢູ່ຕ່າງແຂວງ ເພິ່ນກໍໄດ້ມາຊ່ວຍເຫຼືອເຊັ່ນກັນ. ເຊິ່ງມູນຄ່າຊ່ວຍເຫຼືອມາຮອດປັດຈຸບັນນີ້ ເຮົາກໍກຳລັງສັງລວມຢູ່, ກຳລັງສະຫຼຸບຢູ່, ກໍຍັງບໍ່ທັນສາມາດສະຫຼຸບໄດ້ເທື່ອ. ແຕ່ວ່າການຊ່ວຍເຫຼືອກໍມີມາເປັນປະຈຳ. ການນຳທັງຂັ້ນສູນກາງ, ທັງຂັ້ນນະຄອນຫຼວງ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ, ລົງມາທັງຊ່ວຍເຫຼືອ, ມາເບິ່ງ, ມາຕິດຕາມ, ມາຊຸກຍູ້, ມາໃຫ້ກຳລັງໃຈພໍ່ແມ່ປະຊາຊົນຂອງພວກເຮົາທີ່ໄດ້ຮັບຜົນກະທົບຫັ້ນ ແລະ ພວກເຮົາກໍຈະໄດ້ຕັ້ງສູນຮັບການຊ່ວຍເຫຼືອ ຫຼື ສູນຂອງທາງນະຄອນຫຼວງຂອງເມືອງ ຢູ່ບ້ານວຽງຄຳນີ້ ເປັນສູນຂອງຮັບການຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຄັ້ງນີ້ນີ້. ທ່ານໄດ້ກ່າວອີກວ່າ ສຳລັບປະຊາຊົນຄອບຄົວໃດທີ່ບໍ່ທັນໄດ້ຮັບການເກັບກຳຂໍ້ມູນ ກໍຂໍໃຫ້ຟ້າວພົວພັນໃຫ້ອົງການປົກຄອງບ້ານຂອງຕົນໂດຍດ່ວນ ເພື່ອຂຶ້ນບັນຊີຮັບການຊ່ວຍເຫຼືອໃນຂັ້ນຕອນຕໍ່ໄປ. ແຕ່ວ່າອັນຕ້ອງການຂອງພໍ່ແມ່ປະຊາຊົນຮີບດ່ວນດຽວນີ້ເນາະ ກໍແມ່ນຈະເປັນກະເບື້ອງ ຈະເປັນສັງກະສີ ເພື່ອວ່າເຮັດແນວໃດໃຫ້ປົວແປງເຮືອນຊານພໍ່ແມ່ປະຊາຊົນໃຫ້ທັນກ່ອນຝົນຈະມານີ້ເນາະ. ອັນທີສອງກໍເປັນເຄື່ອງອຸປະໂພກບໍລິໂພກຈຳນວນໜຶ່ງກໍຕ້ອງການ. ອັນນີ້ກໍຂໍຮຽກຮ້ອງມາຍັງທາງສັງຄົມຂອງພວກເຮົາ ທັງນະຄອນຫຼວງ ທັງພໍ່ແມ່ປະຊາຊົນທົ່ວປະເທດນີ້ ໃຫ້ເຮັດແນວໃດ ຜູ້ໃດມີເງື່ອນໄຂອັນໃດ ຊ່ວຍເຫຼືອແນວໃດ ກໍໃຫ້ມາຊ່ວຍເຫຼືອກັນ ແລະ ການຊ່ວຍເຫຼືອຫັ້ນກໍຢາກໃຫ້ມີຜ່ານການຈັດຕັ້ງ ຜ່ານນະຄອນຫຼວງ ຫຼືວ່າຜ່ານເມືອງ ຫຼືວ່າມາຜ່ານອົງການປົກຄອງບ້ານ ເພື່ອຈົດ ເພື່ອແຕ້ມ ເພື່ອເປັນຜົນງານຂອງພວກບັນດາສະຫາຍທີ່ມາ ຊ່ວຍເຫຼືອ ຫຼືວ່າຈະໄປຊ່ວຍເຫຼືອໂດຍກົງກັບຄອບຄົວ ພວກເຮົາກໍບໍ່ຫ້າມ. ແຕ່ວ່າການຊ່ວຍເຫຼືອຫັ້ນເນາະ ກໍບໍ່ຢາກໃຫ້ເປັນສິ່ງທີ່ແອບອ້າງ ຫຼືວ່າເປັນສິ່ງທີ່ສ້າງຄວາມທີ່ວ່າມີຫຍັງທີ່ເປັນຄອນເທັນໃຫ້ຕົວເອງເນາະ, ໃຫ້ເປັນການຊ່ວຍເຫຼືອດ້ວຍຄວາມຈິງໃຈ, ດ້ວຍມະນຸດສະທຳແທ້ໆ, ບໍ່ໃຫ້ສວຍໃຊ້ເອົາກາລະໂອກາດນີ້ເປັນການໂຄສະນາ, ເປັນການໂປຣໂມດກ່ຽວກັບສິນຄ້າ ຫຼືວ່າສ້າງຄອນເທັນຕົວເອງ ເພື່ອເຮັດແນວໃດໃຫ້ມີຄົນກົດໄລ້ກົດແຊຫຼາຍເນາະ. ອັນນີ້ໃຫ້ມາຊ່ວຍ ດີແທ້ກໍແມ່ນຜ່ານອົງການປົກຄອງບ້ານ ເພື່ອເພິ່ນຈົດເພິ່ນແຕ້ມ, ຫຼັງຈາກແລ້ວ ແລ້ວເພິ່ນກໍຈະສະເໜີທາງເມືອງ ທາງນະຄອນຫຼວງ ເພື່ອອັນສ່ຳໃດເປັນບ່ອນທີ່ຈະເປັນບ່ອນຍ້ອງຍໍໃຫ້ເພິ່ນເນາະ ຫຼືວ່າມາຜ່ານເມືອງ ເມືອງກໍຈະໄດ້ຈົດໄດ້ແຕ້ມ ຈະມີອັນຍ້ອງຍໍ ມີອັນຊົມເຊີຍ ເປັນໃບຍ້ອງຍໍບໍ ໃບຊົມເຊີຍ ຫຼືວ່າໄປຜ່ານທາງນະຄອນຫຼວງເນາະ, ທາງນະຄອນຫຼວງເພິ່ນກໍມີບັນຊີ ມີຄະນະຮັບຜິດຊອບອັນນີ້ຢູ່ທາງນະຄອນຫຼວງ. ສະນັ້ນກໍຮຽກຮ້ອງໄປຍັງເບິດທຸກທ່ານເນາະ, ອັນນີ້ນີ້ຂໍໃຫ້ຊ່ວຍພໍ່ແມ່ປະຊາຊົນ ບໍ່ໃຫ້ສວຍໂອກາດເນາະ, ບໍ່ໃຫ້ສວຍໂອກາດເອົາອັນນີ້ນີ້ເປັນການໂຄສະນາທັບຖົມໂຈມຕີເນາະ. ສິ່ງທີ່ປະຊາຊົນຕ້ອງການທີ່ສຸດໃນເວລານີ້ແມ່ນອຸປະກອນກໍ່ສ້າງ, ໂດຍສະເພາະແມ່ນກະເບື້ອງ ແລະ ສັງກະສີ ເພື່ອຟ້າວສ້ອມແປງທີ່ຢູ່ອາໄສໃຫ້ທັນກັບສະພາບ, ເພື່ອປ້ອງກັນແດດຝົນ. ນອກຈາກນີ້ກໍແມ່ນເຄື່ອງອຸປະໂພກບໍລິໂພກ ແລະ ເຄື່ອງໃຊ້ທີ່ຈຳເປັນໃນຊີວິດປະຈຳວັນ. ທ່ານຜູ້ຊົມທີ່ເຄົາລົບ ແລະ ພ້ອມດຽວກັນນີ້ ຈະນຳທ່ານຜູ້ຊົມມາຕິດຕາມກັນທີ່ຜົນເສຍຫາຍຈາກພາຍຸໝາກເຫັບຢູ່ເມືອງສີໂຄດຕະບອງ, ເຊິ່ງມາຮອດປັດຈຸບັນນີ້ແມ່ນລວມມີ 10 ບ້ານແລ້ວ, ມີ 5,455 ຄອບຄົວ, ເຊິ່ງທາງດ້ານການນຳທຸກຂັ້ນ ແລະ ພາກສ່ວນຕ່າງໆ ພວມສຸມໃສ່ໃນການໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ. ສັງລວມຜົນເສຍຫາຍທັງໝົດມາຮອດປັດຈຸບັນນີ້ ຈາກເຫດການພາຍຸໝາກເຫັບຢູ່ເມືອງສີໂຄດຕະບອງ ແມ່ນລວມມີ 10 ບ້ານ, ມີ 5,455 ຄອບຄົວ, ໂຮງຮຽນ 11 ແຫ່ງດັ່ງນີ້: ໜຶ່ງ ໂຮງຮຽນປະຖົມບ້ານວຽງຄຳ, ສອງ ໂຮງຮຽນປະຖົມບ້ານຈັນສະຫວ່າງ, ສາມ ໂຮງຮຽນ ມສ ຈັນສະຫວ່າງ, ສີ່ ໂຮງຮຽນປະຖົມບ້ານໂນນແກ້ວ, ຫ້າ ໂຮງຮຽນປະຖົມບ້ານຕາດທອງ, ຫົກ ໂຮງຮຽນປະຖົມໂພນສົມບູນ, ກະເບື້ອງ 185 ແຜ່ນ, ໂຮງຮຽນເອກະຊົນຫ້າແຫ່ງ, ລາຍລະອຽດຄວາມເສຍຫາຍຍັງຢູ່ໃນຂັ້ນຕອນເກັບກຳຂໍ້ມູນ, ອາຄານຫ້ອງການຫ້າແຫ່ງ, ວັດສອງແຫ່ງຄື ວັດບ້ານຈັນສະຫວ່າງ ແລະ ວັດຖ້ຳນ້ຳຍ້ອຍ, ລົດໃຫຍ່ເປ່ເພ 54 ຄັນ, ລົດຈັກສອງຄັນ. ການໃຫ້ຄວາມຊ່ວຍເຫຼືອບັນເທົາທຸກເບື້ອງຕົ້ນຂອງພາກລັດມີຄື ໜຶ່ງ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມອບເຄື່ອງຊ່ວຍເຫຼືອສຸກເສີນໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບປະກອບດ້ວຍ ເຂົ້າສານຈ້າວ 20 ໂຕນ ມູນຄ່າ 720 ລ້ານກີບ, ເຄື່ອງໃຊ້ຄົວເຮືອນ 200 ແກັດ ມູນຄ່າ 69 ລ້ານກີບ, ເຄື່ອງສຸຂະອະນາໄມ 200 ແກັດ ມູນຄ່າ 220 ລ້ານກີບ, ມຸ້ງ 1,000 ຜືນ ມູນຄ່າ 270 ລ້ານກີບ, ສາດຢາງ 1,000 ຜືນ ມູນຄ່າ 120 ລ້ານກີບ, ນ້ຳດື່ມຕຸກນ້ອຍ 50 ແພັກ 3 ລ້ານກີບ, ລວມມູນຄ່າທັງໝົດ 1 ຕື້ 402 ລ້ານກີບ. ວັນທີ 24 ມີນາ 2026 ອົງການປົກຄອງນະຄອນຫຼວງວຽງຈັນ ໄດ້ສົມທົບກັບເມືອງສີໂຄດຕະບອງ ແລະ ບັນດາພາກສ່ວນທີ່ກ່ຽວຂ້ອງ ລົງພື້ນທີ່ຕິດຕາມສະພາບຄວາມເສຍຫາຍຢ່າງໃກ້ຊິດ ເພື່ອໃຫ້ກຳລັງໃຈ ແລະ ມອບເຄື່ອງຊ່ວຍເຫຼືອສຸກເສີນໃຫ້ແກ່ບ້ານວຽງຄຳ ມີເຂົ້າສານຈຳນວນ 5 ໂຕນ ມີ 24 ແກັດ. ນອກນັ້ນ, ມູນນິທິກິດສະໜາ ແລະ ຈັນທະຈອນ ວົງໄຊ ມອບກະເບື້ອງຈຳນວນ 2,700 ແຜ່ນ ມູນຄ່າ 100 ລ້ານກີບ ໃຫ້ແກ່ບ້ານວຽງຄຳ. ວັນທີ 25 ມີນາ 2026 ອົງການປົກຄອງນະຄອນຫຼວງວຽງຈັນ ສົມທົບກັບອົງການປົກຄອງເມືອງສີໂຄດຕະບອງ ລົງມອບນ້ຳດື່ມ, ໄຂ່ ແລະ ເງິນສົດ 200 ລ້ານກີບ ໃຫ້ກອງພັນໃຫຍ່ 11, ເງິນສົດ 50 ລ້ານກີບ ໃຫ້ອົງການປົກຄອງບ້ານຈັນສະຫວ່າງ, ສາດ 200 ຜືນ, ມຸ້ງ 200 ດາງ ແລະ ເງິນສົດ 100 ລ້ານກີບ ໃຫ້ອົງການປົກຄອງບ້ານໂພນສົມບູນ ແລະ ເງິນຢຽວຢາຄອບຄົວໄດ້ຮັບບາດເຈັບສີ່ຄອບຄົວ ຈຳນວນ 20 ລ້ານກີບ. ນອກນັ້ນໄດ້ມອບເງິນສົດ 50 ລ້ານກີບ ໃຫ້ອົງການປົກຄອງບ້ານວຽງຄຳ. ສ່ວນການຊ່ວຍເຫຼືອພາກທຸລະກິດເອກະຊົນມີຄື ບໍລິສັດທຽນກົງມອບນ້ຳດື່ມຈຳນວນ 100 ແພັກ, ບໍລິສັດພອນທິບໂຮມເຊັນເຕີ ຮ່ວມກັບບໍລິສັດຜະລິດຕະພັນກາເພັດມະຫາຊົນປະເທດລາວຈຳກັດ ຊ່ວຍກະເບື້ອງກາເພັດຈຳນວນ 4,000 ແຜ່ນ ມູນຄ່າ 160 ລ້ານກີບ. ມູນນິທິກິດສະໜາ ແລະ ຈັນທະຈອນ ວົງໄຊ ມອບກະເບື້ອງຈຳນວນ 2,700 ແຜ່ນ ມູນຄ່າ 100 ລ້ານກີບ ໃຫ້ແກ່ບ້ານວຽງຄຳ. ສ່ວນຂໍ້ຫຍຸ້ງຍາກແມ່ນກະເບື້ອງຂາດຕະຫຼາດ, ປະຊາຊົນຫຼາຍຄອບຄົວລໍຖ້າກະເບື້ອງຈາກຮ້ານຄ້າ, ບາງຄອບຄົວຂາດແຮງງານໃນການສ້ອມແປງ, ອຸປະກອນເຄື່ອງໃຊ້ພາຍໃນເຮືອນເປ່ເພ, ສະຖານທີ່ພັກເຊົາ, ບັນຫາໄຟຟ້າບໍ່ພຽງພໍ ແລະ ນ້ຳປະປາ. ທ່ານ ເປົາຫວ່າງ ໄຊຍະວົງ ເລຂາພັກນາຍບ້ານ ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 26 ມີນາ 2026 ນີ້ວ່າ, ຈາກເຫດການພາຍຸໝາກເຫັບໃນວັນທີ 22 ມີນາທີ່ຜ່ານມາ ໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍໃຫ້ແກ່ເຮືອນຊານຂອງປະຊາຊົນພາຍໃນບ້ານ, ເຊິ່ງໃນຈຳນວນ 1,593 ຄອບຄົວ ແມ່ນໄດ້ຮັບຜົນກະທົບທັງໝົດ 100 ສ່ວນຮ້ອຍ. ປັດຈຸບັນໄດ້ມີຫຼາຍພາກສ່ວນມາຊຸກຍູ້ ແລະ ໃຫ້ການຊ່ວຍເຫຼືອ. ອີງໃສ່ສະພາບຄວາມເປັນຈິງທີ່ວັນທີ 22 ຜ່ານມານັ້ນ ບ້ານພວກເຮົາໄດ້ທົບຜົນກະທົບກ່ຽວກັບພາຍຸລະດູຮ້ອນ ຖືວ່າເຮັດໃຫ້ໝາກເຫັບຕົກຫຼາຍ ຖືວ່າເຮັດໃຫ້ປະຊາຊົນພວກເຮົາມີຖືກຜົນກະທົບກ່ຽວກັບບ້ານຊ່ອງເຮືອນຊານ ເຮັດໃຫ້ຫຼັງຄາເຮືອນເປ່ເພຢ່າງຫຼວງຫຼາຍ. ສະເພາະບ້ານພວກເຮົານີ້ມີຈຳນວນຄອບຄົວທັງໝົດເປັນ 1,593 ຄອບຄົວ ຖືວ່າຖືກຜົນກະທົບ 100 ເປີເຊັນເນາະ. ຫຼັງຈາກຫັ້ນແລ້ວແມ່ນມີຢູ່ສາມໜ່ວຍເນາະ ທີ່ຜົນກະທົບເບົາບາງໜ້ອຍໜຶ່ງ ເຫຼືອນັ້ນນະຖືວ່າສົມຄວນເນາະ ສາເຫດໃຫ້ປະຊາຊົນພວກເຮົາກໍພົບຄວາມຫຍຸ້ງຍາກ. ແລະ ຫຼັງຈາກເກີດຫັ້ນມາຮອດປັດຈຸບັນນີ້ ກໍມີຫຼາຍພາກສ່ວນເຂົ້າມາຊຸກຍູ້ ຕົ້ນຕໍກໍແມ່ນນະຄອນຫຼວງວຽງຈັນ, ເມືອງສີໂຄດຕະບອງ ແລະ ພາກສ່ວນນັກທຸລະກິດອື່ນທີ່ໄດ້ມາຊ່ວຍເຮົານີ້ ຕົ້ນຕໍກໍແມ່ນມູນນິທິຊ່ວຍເຫຼືອ ເພິ່ນເອົາມາ ກະເບື້ອງມາ 2,700 ແຜ່ນເນາະ ລະແມ່ນພາກສ່ວນຊຸກຍູ້ນະຄອນຫຼວງວຽງຈັນນີ້ ເຮົາກໍກຳບໍ່ໄດ້ວ່າແມ່ນບໍລິສັດອີ່ຫຍັງ ເພິ່ນຊຸກຍູ້ 4,000 ເນາະ ຕາມປ້າຍທີ່ເພິ່ນມອບຫັ້ນເນາະ 4,000 ແຜ່ນ. ມາຮອດປັດຈຸບັນນີ້ ພວກເຮົາກໍໄດ້ຈັດໃຫ້ບັນດາປະຊາຊົນຄອບຄົວທຸກຍາກຈຳນວນ 40 ຄອບຄົວທີ່ຂາດເຂີນທີ່ສຸດ ທີ່ໄດ້ໄປບໍ່ມີເງິນ ຫຼືວ່າບໍ່ເອົາຕົວບໍ່ລອດ ເພື່ອໄປມຸງເຮືອນເນາະ. ຫຼັງຈາກຫັ້ນກໍຍັງມີບັນດານັກທຸລະກິດ, ບັນດາພໍ່ຄ້າຊາວຂາຍ ແລະ ບັນດາຊາວຂາຍອອນລາຍ ກໍໄດ້ມາຊຸກຍູ້ຊ່ວຍເຫຼືອລົງພື້ນທີ່ຕົວຈິງຫຼາຍບໍລິສັດ ຫຼາຍບຸກຄົນເນາະ. ແຕ່ຕົວນີ້ທີ່ເຮົາກໍສາມາດກຳໄດ້ວ່າ ແມ່ນຈຳນວນພວກຈຳນວນໜຶ່ງກໍບໍ່ໄດ້ເຂົ້າແຈ້ງຫ້ອງການບ້ານ ແຕ່ພວກເຮົາກໍຊົມເຊີຍວ່າເຂົາໄດ້ໄປລົງຊ່ວຍ ຈຳນວນໜຶ່ງກໍໄດ້ແຈ້ງຢູ່ຫ້ອງການບ້ານພວກເຮົາເນາະ. ສະນັ້ນ ອັນນີ້ກໍເປັນສິ່ງທີ່ອັນດີທີ່ສຸດ ທີ່ບ້ານພວກເຮົາກໍຖືກປະສົບໄພພິບັດ ແຕ່ວ່າສັງຄົມລາວພວກເຮົາກໍມາຊ່ວຍກັນຫຼາຍ ບໍ່ວ່າທາງພາກລັດ, ເອກະຊົນ, ບຸກຄົນ ທີ່ໄດ້ເຂົ້າມາຊ່ວຍເຫຼືອໃນຈຳນວນຫຼາຍ. ແຕ່ວ່າມາຮອດປັດຈຸບັນນີ້ ກໍຢາກຮຽກຮ້ອງໃຫ້ບັນດາພໍ່ແມ່ພີ່ນ້ອງສັງຄົມຢູ່ໃນພາຍໃນປະເທດ ຫຼືຢູ່ຕ່າງປະເທດທີ່ເປັນຄົນຊາວລາວເຮົາ ພວກເຮົາກໍຢາກໃຫ້ມາຊ່ວຍເຫຼືອ. ຫຼັກໆປັດຈຸບັນນີ້ ພວກເຮົາຢາກໄດ້ທີ່ສຸດ ລະແມ່ນໂຮງຮຽນປະຖົມສົມບູນແຖວເຮົານີ້ ເພາະວ່າໂຮງຮຽນປະຖົມສົມບູນນີ້ເປັນໂຮງຮຽນທີ່ນັກຮຽນບໍ່ໄດ້ເຂົ້າໂຮງຮຽນມາໄດ້ 3-4 ມື້ນີ້ ກໍຍ້ອນໂຮງຮຽນເປ່ເພ. ສະນັ້ນ ຊິຮອດຍາມສອບເສັງແລ້ວ ນັກຮຽນບໍ່ໄດ້ເຂົ້າໂຮງຮຽນ ພວກເຮົາເປັນພໍ່ເປັນແມ່ ເປັນຜູ້ປົກຄອງ ພວກເຮົາກໍເປັນຫ່ວງເປັນໃຍ. ຈາກພາຍຸມາ ໝາກເຫັບຕົກໃສ່ເຮືອນ ເພິ່ນມາໄດ້ມາຊ່ວຍເຫຼືອ ສັ່ງກະເບື້ອງ 280 ແຜ່ນ ແຕ່ວ່າຄອບຄົວແມ່ກໍບໍ່ມີໃຜ ມີແຕ່ພໍ່ຕູ້ ຜົວແມ່ກໍເປັນອຳມະພາດຍ່າງບໍ່ໄດ້ ຢູ່ສອງຄົນກັບຜົວກັບຫຼານນ້ອຍຜູ້ໜຶ່ງ ຄອບຄົວແມ່ນະ ເພາະວ່າບໍ່ມີຜູ້ຊອກຜູ້ຫາ ມີແຕ່ແມ່ນີ້ຫາຜູ້ດຽວ ຫາເງິນຫາຄຳ ຫາທຸກຢ່າງໃຫ້ຜົວກິນວ່າຊັ້ນຊະ ມີແຕ່ແມ່ຕູ້ນີ້ກັບຫຼານຜູ້ໜຶ່ງ ແມ່ນີ້ກໍທຸກຍາກຫຼາຍກໍ ບໍ່ມີຜູ້ຊອກຜູ້ຫາ ເຮືອນກໍຫຼັງນ້ອຍໆ ໂຕຫຼຽວເຫັນເດ້ ຢາກໄດ້ແຮງງານແຫຼະ ບໍ່ມີຜູ້ຊ່ອຍຜູ້ຫຍັງເດ້ ບໍ່ມີຜູ້ຊ່ອຍຜູ້ເຮັດເຮືອນໃຫ້ແມ່ ເພາະວ່າໄດ້ກະເບື້ອງໄປແລ້ວກໍບໍ່ມີຜູ້ເຮັດໃຫ້ແມ່ ທຸກຍາກຫຼາຍເດ້. ຊອກຫາຜູ້ຊິເຮັດຊ່ອຍກໍບໍ່ມີ. ຊຸມື້ນີ້ແມ່ກໍໄດ້ນອນຕາກໝອງເດ້ ບໍ່ມີຜູ້ເຮັດຜູ້ທຳໃຫ້ແມ່ເດ້ ເຮືອນ. ຫຼານກໍເຮັດຫຍັງບໍ່ເປັນເດ້ ຫຼານນ້ອຍຢູ່. ທ່ານນາຍບ້ານບ້ານວຽງຄຳຍັງໄດ້ກ່າວຕື່ມວ່າ ຜ່ານການຕິດຕາມກວດກາການສ້ອມແປງເຮືອນຊານຂອງປະຊາຊົນ ມີຄວາມຄືບໜ້າບໍ່ຮອດ 10 ສ່ວນຮ້ອຍ ເນື່ອງຈາກປະສົບບັນຫາວັດສະດຸກໍ່ສ້າງ ໂດຍສະເພາະແມ່ນກະເບື້ອງຈຳນວນໜຶ່ງ ຍັງຂາດຕະຫຼາດ ແລະ ຂາດແຮງງານ. ຫຼາຍຄອບຄົວມີວັດສະດຸແລ້ວ ແຕ່ຂາດກຳລັງຄົນທີ່ຈະຂຶ້ນໄປມຸງຫຼັງຄາ ແລະ ສ້ອມແປງ. ສະນັ້ນຈຶ່ງຢາກສະເໜີໃຫ້ພາກສ່ວນທີ່ມີກຳລັງແຮງງານ ໄດ້ເຂົ້າມາຊ່ວຍເຫຼືອຄອບຄົວທີ່ມີຄວາມຕ້ອງການດ້ານແຮງງານ ເພື່ອຊ່ວຍເຫຼືອໃຫ້ປະຊາຊົນໄດ້ຜ່ານພົ້ນວິກິດນີ້ໄປໄດ້. ໂຄງການກະສິກຳເພື່ອໂພຊະນາການໄລຍະ 2 ດຳເນີນການຈັດຕັ້ງປະຕິບັດວຽກງານພາຍໃຕ້ການສະໜັບສະໜູນງົບປະມານຈາກກອງທຶນໂລກເພື່ອການຄ້ຳປະກັນສະບຽງອາຫານ ຫຼື GAFSP ຜ່ານກອງທຶນສາກົນເພື່ອການພັດທະນາກະສິກຳ ຫຼື IFAD ຈຳນວນ 38 ລ້ານໂດລາສະຫະລັດ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງຄົວເຮືອນຜູ້ດ້ອຍໂອກາດ 28,000 ຄົວເຮືອນ ຫຼື ປະມານ 168,000 ຄົນ ໃນພື້ນທີ່ເປົ້າໝາຍຫົກແຂວງຄື ແຂວງຜົ້ງສາລີ, ອຸດົມໄຊ, ຊຽງຂວາງ, ເຊກອງ, ສາລະວັນ ແລະ ອັດຕະປື ພາຍໃນປີ 2030 ເພື່ອເຮັດໃຫ້ແຜນງານ ຫຼື ກິດຈະກຳຂອງໂຄງການດຳເນີນໄປຢ່າງມີປະສິດທິພາບ ແລະ ປະສິດທິຜົນ. ດັ່ງນັ້ນ, ຄະນະທີມງານຂອງໂຄງການກະສິກຳ ແລະ ໂພຊະນາການໄລຍະ 2 ຈຶ່ງໄດ້ລົງຕິດຕາມປະເມີນຜົນຢູ່ບ້ານລະວາໃຕ້ ແລະ ບ້ານລະວາເໜືອ ຂອງເມືອງສະໝວຍ ແຂວງສາລະວັນ. ບ້ານລະວາໃຕ້ແມ່ນເປັນບ້ານໜຶ່ງທີ່ນອນຢູ່ໃນບ້ານເປົ້າໝາຍຂອງໂຄງການກະສິກຳເພື່ອໂພຊະນາການໄລຍະ 2. ບ້ານລະວາໃຕ້ມີຄອບຄົວທຸກຍາກ 53 ຄອບຄົວ, ກວມເອົາ 93 ສ່ວນຮ້ອຍ, ມີຄອບຄົວພົ້ນທຸກສີ່ຄອບຄົວ, ກວມເອົາ 7 ສ່ວນຮ້ອຍຂອງຄອບຄົວທັງໝົດພາຍໃນບ້ານ. ມາຮອດປັດຈຸບັນແມ່ນໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກໂຄງການດັ່ງກ່າວ, ແມ່ນໄດ້ຮັບທຶນສວນຄົວ 27 ທຶນ, ລວມມູນຄ່າ 67 ລ້ານ 5 ແສນກີບ. ນອກຈາກນີ້, ກຸ່ມເປົ້າໝາຍພາຍໃນບ້ານຍັງໄດ້ຮັບການສ້າງຄວາມເຂັ້ມແຂງກ່ຽວກັບການຝຶກອົບຮົມຕ່າງໆ ເຊັ່ນ ການຝຶກອົບຮົມບົດຮຽນສູນຮຽນຮູ້ດ້ານໂພຊະນາການ ໃຫ້ແກ່ຜູ້ອຳນວຍຄວາມສະດວກຂັ້ນບ້ານ, ຝຶກອົບຮົມເຕັກນິກກະສິກຳໃຫ້ແກ່ວິຊາການບ້ານ ແລະ ຜູ້ອຳນວຍຄວາມສະດວກ, ຝຶກອົບຮົມເຕັກນິກການລ້ຽງໃຫ້ແກ່ກຸ່ມການຜະລິດ, ຝຶກອົບຮົມການຄຸ້ມຄອງບໍລິຫານໃຫ້ແກ່ກຸ່ມການຜະລິດ, ຝຶກອົບຮົມແນະນຳການປະກອບເອກະສານຈັດຊື້ຈັດຈ້າງໃຫ້ແກ່ກຸ່ມຜະລິດ ແລະ ຝຶກອົບຮົມຄວາມຮູ້ດ້ານສັດຕະວະແພດ. ບ້ານລະວາເໜືອກໍເປັນບ້ານໜຶ່ງທີ່ນອນຢູ່ໃນບ້ານເປົ້າໝາຍຂອງໂຄງການກະສິກຳເພື່ອໂພຊະນາການໄລຍະ 2. ບ້ານລະວາເໜືອມີຄອບຄົວທຸກຍາກ 33 ຄອບຄົວ, ກວມເອົາ 94 ສ່ວນຮ້ອຍ, ມີຄອບຄົວພົ້ນທຸກສອງຄອບຄົວ, ກວມເອົາ 6 ສ່ວນຮ້ອຍຂອງຄອບຄົວທັງໝົດພາຍໃນບ້ານ. ປັດຈຸບັນແມ່ນໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກໂຄງການດັ່ງກ່າວຈຳນວນ 13 ທຶນ, ລວມມູນຄ່າ 26 ລ້ານກີບ ແລະ ໄດ້ຮັບທຶນສວນຄົວ. ນອກນີ້, ກຸ່ມເປົ້າໝາຍພາຍໃນບ້ານຍັງໄດ້ຮັບກຸ່ມການຜະລິດຈຳນວນສອງກຸ່ມຄື ກຸ່ມລ້ຽງແບ້ ແລະ ກຸ່ມປູກຜັກ, ມີລາຍລະອຽດຄື ມອບພໍ່ແມ່ພັນແບ້ 45 ໂຕ, ລວມມູນຄ່າ 87 ລ້ານກວ່າກີບ ແລະ ເຄື່ອງອຸປະກອນການລ້ຽງສັດ 15 ທ່ານ, ມອບເຄື່ອງມື ແລະ ອຸປະກອນໃນການປູກຜັກ 14 ທ່ານ, ລວມມູນຄ່າ 83 ລ້ານກວ່າກີບ ແລະ ໄດ້ຮັບເຄື່ອງມື ແລະ ອຸປະກອນໃນການສ້າງສູນຮຽນຮູ້ໂພຊະນາການ ໃນການແຕ່ງກິນໃນສູນຮຽນຮູ້ໂພຊະນາການ ແລະ ໄດ້ຮັບເຄື່ອງມືອຸປະກອນສັດຕະວະແພດບ້ານ, ລວມມູນຄ່າທັງໝົດ 197 ລ້ານກວ່າກີບ. ໃນຕອນບ່າຍຂອງວັນທີ 23 ມີນາ 2026 ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະໄດ້ລົງຕິດຕາມຊ່ວຍເຫຼືອ ແລະ ແກ້ໄຂຜົນກະທົບໄພທຳມະຊາດ ພາຍຸລະດູຮ້ອນ ແລະ ໝາກເຫັບຕົກຢ່າງຮຸນແຮງຢູ່ຫຼາຍບ້ານ ໃນຂອບເຂດເມືອງສີໂຄດຕະບອງ, ເຊິ່ງສົ່ງຜົນກະທົບເຮັດໃຫ້ບ້ານເຮືອນຂອງພໍ່ແມ່ປະຊາຊົນເສຍຫາຍໜັກ ແລະ ສ້າງຄວາມຫຍຸ້ງຍາກຕໍ່ຊີວິດການເປັນຢູ່. ໂດຍເບື້ອງຕົ້ນໄດ້ລົງໄປຫ້ອງການບ້ານວຽງຄຳ. ໃນໂອກາດນີ້, ຄະນະຮັບຜິດຊອບແຕ່ລະພາກສ່ວນ ກໍຄືບັນດາພະແນກການ ກໍໄດ້ຮ່ວມກັນປະກອບຄຳຄິດຄຳເຫັນ ເພື່ອແກ້ໄຂແຕ່ລະບັນຫາ ເປັນຕົ້ນ ໄຟຟ້າ, ນ້ຳປະປາ, ອຸປະກອນແຮງງານ, ອາຫານ, ສຸຂະພາບ, ການສຶກສາ, ສິ່ງແວດລ້ອມ, ຕະຫຼອດຮອດການປະເມີນຄວາມເສຍຫາຍ, ວິທີການຊ່ວຍເຫຼືອແບບເລັ່ງດ່ວນ ແລະ ແກ້ໄຂຍາວນານ. ຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນໃຫ້ທິດຊີ້ນຳໃນການແກ້ໄຂບັນ ນຫາດັ່ງກ່າວຢ່າງຮີບດ່ວນ, ໂດຍສະເພາະແກ້ໄຂບັນຫາເບື້ອງຕົ້ນກ່ຽວກັບການສະໜອງລະບົບໄຟຟ້າ, ນ້ຳປະປາໃຫ້ກັບມາໃຊ້ໄດ້ຢ່າງປົກກະຕິ ເພື່ອຊ່ວຍແບ່ງເບົາຄວາມຫຍຸ້ງຍາກຂອງປະຊາຊົນໃຫ້ຫຼຸດໜ້ອຍລົງ, ພ້ອມທັງເນັ້ນໃຫ້ແຕ່ງຕັ້ງຄະນະຮັບຜິດຊອບຢ່າງລະອຽດກົມກ່ຽວ ເພື່ອຮ່ວມກັນປະສານງານໃນການແກ້ໄຂຢ່າງເປັນລະບົບກົມກ່ຽວ ແລະ ວ່ອງໄວ ເພື່ອຫຼີກລ່ຽງການໂຍນບັນຫາຄວາມຮັບຜິດຊອບໃຫ້ກັນ, ແນໃສ່ໃຫ້ປະຊາຊົນໄດ້ຮັບການຊ່ວຍເຫຼືອຢ່າງເປັນຮູບປະທຳ ແລະ ກັບມາໃຊ້ຊີວິດຢ່າງເປັນປົກກະຕິໂດຍໄວ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະ ຍັງໄດ້ມອບເຄື່ອງອຸປະໂພກບໍລິໂພກຈຳນວນໜຶ່ງໃຫ້ອົງການປົກຄອງເມືອງສີໂຄດຕະບອງ ເພື່ອນຳໄປຈັດສັນ ແລະ ແຈກຢາຍໃຫ້ກັບຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບໃຫ້ທົ່ວເຖິງ, ພ້ອມທັງໄດ້ລົງຕິດຕາມຢ່າງໃກ້ຊິດໃນພື້ນທີ່ຕົວຈິງທີ່ໄດ້ຮັບຜົນກະທົບເສຍຫາຍ ເປັນຕົ້ນ ສະຖານທີ່ຫ້ອງການ, ໂຮງຮຽນ ແລະ ເຮືອນຊານບ້ານຊ່ອງຂອງປະຊາຊົນ. ອີງຕາມການລາຍງານຂອງເລຂາຄະນະພັກເມືອງສີໂຄດຕະບອງວ່າ ໃນຕອນແລງຂອງວັນອາທິດ ວັນທີ 22 ມີນາ 2026 ເວລາປະມານ 16 ໂມງ ໄດ້ມີພາຍຸລະດູຮ້ອນເກີດຂຶ້ນ, ເຊິ່ງເຮັດໃຫ້ເກີດມີລົມແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກໜັກຢູ່ເມືອງສີໂຄດຕະບອງ, ໂດຍສະເພາະແມ່ນຢູ່ເຂດກຸ່ມບ້ານໃໝ່ ແລະ ກຸ່ມໜອງໜ້ຽວ, ເຊິ່ງໄດ້ສົ່ງຜົນກະທົບຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນຈຳນວນ 10 ບ້ານ, ຈຳນວນ 4,889 ຫຼັງຄາເຮືອນ, ໂຮງຮຽນສີ່ແຫ່ງ, ວັດໜຶ່ງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 46 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ. ໃນນີ້ບ້ານວຽງຄຳມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມໜຶ່ງແຫ່ງ, ລົດໃຫຍ່ເປ່ເພ 14 ຄັນ ແລະ ປະຊາຊົນໄດ້ຮັບບາດເຈັບແປດຄົນ. ບ້ານຈັນສະຫວ່າງມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 1,200 ຫຼັງຄາເຮືອນ, ວັດໜຶ່ງແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານໜຶ່ງແຫ່ງ ແລະ ສູນຜະລິດຢາວັກຊີນໜຶ່ງແຫ່ງ. ບ້ານໂພນສົມບູນມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 430 ຫຼັງຄາເຮືອນ, ລົດໃຫຍ່ເປ່ເພ 30 ຄັນ. ບ້ານຕາດທອງໄດ້ຮັບຜົນກະທົບ 423 ຄອບຄົວ, ບ້ານໃໝ່ 618 ຄອບຄົວ, ບາດເຈັບໜຶ່ງຄົນ. ບ້ານໜອງດາ ເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 37 ຫຼັງຄາເຮືອນ, ລົດໃຫຍ່ເປ່ເພໜຶ່ງຄັນ. ບ້ານໜອງແຕ່ງເໜືອ ມີເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນ 415 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ, ໂຮງຮຽນລ້ຽງເດັກ, ໂຮງຮຽນປະຖົມໜຶ່ງແຫ່ງ. ບ້ານໜອງໜ້ຽວ 130 ຄອບຄົວ, ບ້ານໂພນສະຫວັດເໜືອ 21 ຄອບຄົວ, ບ້ານຈຳປາ 22 ຄອບຄົວ. ສຳລັບການເສຍຫາຍເປັນແຕ່ລະລະດັບ, ທາງຄະນະກອງເລຂາຄະນະຄຸ້ມຄອງໄພພິບັດຂັ້ນເມືອງ, ຂັ້ນນະຄອນຫຼວງ ແລະ ຂັ້ນສູນກາງ ໄດ້ລົງເກັບກຳຂໍ້ມູນເພື່ອວາງແຜນໃນການຊ່ວຍເຫຼືອ. ໃນວັນທີ 23 ມີນາ 2026 ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອນຳເອົາເຂົ້າສານ, ນ້ຳດື່ມ ແລະ ເຄື່ອງອຸປະໂພກໄປມອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ເພື່ອຈັດສັນໄປມອບໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ເຊິ່ງເຄື່ອງທີ່ນຳໄປມອບປະກອບມີ ເຂົ້າສານເຈົ້າຈຳນວນ 20 ໂຕນ, ນ້ຳດື່ມ 50 ແພັກ, ເຄື່ອງໃຊ້ຄົວເຮືອນຈຳນວນ 200 ຊຸດ, ເຄື່ອງສຸຂະອະນາໄມຈຳນວນ 200 ຊຸດ, ສາດຢາງຈຳນວນ 1,000 ຜືນ ແລະ ມຸ້ງຈຳນວນ 1,000 ອັນ, ລວມມູນຄ່າ 1 ຕື້ 402 ລ້ານກີບ. ທາງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ກຳລັງຂໍທິດຊີ້ນຳຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອຂໍອະນຸຍາດລະດົມທຶນຈາກສັງຄົມຊ່ວຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ຖ້າເພິ່ນອະນຸຍາດກໍຈະໄດ້ເປີດບັນຊີ ແລະ ຕັ້ງຈຸດໃນການລະດົມທຶນ. ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ວາງແຜນແກ້ໄຂແກ່ຄອບຄົວທີ່ໄດ້ຮັບຜົນກະທົບ ໄດ້ແຍກອອກເປັນສາມແບບຄື: ໜຶ່ງ, ຄອບຄົວທີ່ໄດ້ຮັບຜົນກະທົບທັງເປັນຄອບຄົວທີ່ທຸກຍາກ ຈະໄດ້ຮັບຊຸດທີໜຶ່ງ. ສອງ, ຄອບຄົວທີ່ໄດ້ຮັບຜົນກະທົບແຕ່ເປັນຄອບຄົວມີປານກາງ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສອງ. ສາມ, ຄອບຄົວທີ່ໄດ້ຮັບຜົນກະທົບແຕ່ເປັນຄອບຄົວກຸ້ມກິນ, ມີເສດຖະກິດດີ ແລະ ສາມາດຊ່ວຍຕົນເອງໄດ້ ຈະໄດ້ຮັບຊຸດທີສາມ. ສຳລັບແຜນທິດທາງແກ້ໄຂແມ່ນຈະໄດ້ສົມທົບກັບກົມສັງຄົມສົງເຄາະ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໃນນາມກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ເພື່ອເກັບກຳຂໍ້ມູນ ແລະ ວາງແຜນໃນການຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ກັບສູ່ສະພາບປົກກະຕິ. ພາຍຫຼັງທີ່ເກີດມີສະພາບພາຍຸລະດູຮ້ອນ ແລະ ໝາກເຫັບຕົກຢ່າງຮຸນແຮງ ໃນຕອນແລງຂອງວັນທີ 22 ມີນາ 2026 ເຮັດໃຫ້ສົ່ງຜົນເສຍຫາຍຢ່າງໜັກຢູ່ເມືອງສີໂຄດຕະບອງ, ໂດຍສະເພາະແມ່ນເຂດກຸ່ມບ້ານໃໝ່ ແລະ ກຸ່ມໜອງໜ້ຽວ, ເຮືອນຊານບ້ານຊ່ອງທີ່ຢູ່ອາໄສຂອງປະຊາຊົນໄດ້ຮັບຄວາມເສຍຫາຍຈຳນວນ 10 ບ້ານ, ມີ 4,889 ຫຼັງຄາເຮືອນ, ລວມທັງໂຮງຮຽນ, ວັດ, ຫ້ອງການ, ບ້ານ, ຄ້າຍທະຫານ ແລະ ອື່ນໆ. ໃນນັ້ນ, ຄວາມເສຍຫາຍໜັກແມ່ນຫຼັງຄາເຮືອນຂອງປະຊາຊົນ, ເຊິ່ງບາງຄອບຄົວແມ່ນຕ້ອງໄດ້ປ່ຽນຫຼັງຄາໃໝ່ທັງໝົດ, ບາງຫຼັງແມ່ນຕ້ອງໄດ້ສ້ອມແປງ, ເຮັດໃຫ້ຫຼາຍຄອບຄົວມີຄວາມຕ້ອງການຫຼັງຄາເຮືອນໃໝ່, ກໍຄືມີຄວາມຕ້ອງການອຸປະກອນເຊັ່ນ ສັງກະສີ, ກະເບື້ອງ, ຊີແພັກ, ຈຶ່ງເຮັດໃຫ້ການສະໜອງອຸປະກອນຈາກຮ້ານຄ້າຫຼາຍແຫ່ງບໍ່ພຽງພໍກັບຄວາມຕ້ອງການ ແລະ ບາງຮ້ານກໍຂຶ້ນລາຄາສິນຄ້າ. ຕໍ່ກັບບັນຫາດັ່ງກ່າວ, ທ່ານ ເວດສຸວັນ ເຊັງວົງ ຕາງໜ້າໃຫ້ບໍລິສັດສຸວັນນີການຄ້າ, ເຊິ່ງເປັນບໍລິສັດຂາຍເຄື່ອງວັດສະດຸອຸປະກອນກໍ່ສ້າງ, ກໍໄດ້ໃຫ້ສຳພາດວ່າ ທາງບໍລິສັດສຸວັນນີແມ່ນບໍ່ມີການກັກຕຸນສິນຄ້າ ແລະ ບໍ່ໄດ້ຂຶ້ນລາຄາແຕ່ຢ່າງໃດ. ເຊິ່ງຕໍ່ກັບເຫດການທີ່ເກີດຂຶ້ນ, ທາງບໍລິສັດກໍໄດ້ມີຄວາມເປັນຫ່ວງເປັນໃຍ ແລະ ຢາກປະກອບສ່ວນຊ່ວຍເຫຼືອ, ໂດຍໄດ້ເຮັດທຸກວິຖີທາງໃນການນຳເອົາວັດສະດຸມາຈຳໜ່າຍໃຫ້ປະຊາຊົນໄດ້ນຳໄປໃຊ້ຢ່າງພຽງພໍ ແລະ ຍັງຈະຫຼຸດລາຄາໃຫ້ຄອບຄົວທີ່ໄດ້ຮັບຜົນກະທົບອີກ 10 ສ່ວນຮ້ອຍ ໄປຈົນຮອດທ້າຍເດືອນນີ້. ກໍຄືຮູ້ກັນວ່າຫຼາຍໆບ້ານໃນເຂດເມືອງສີໂຄດນີ້ກໍຖືກຜົນກະທົບ, ໂດຍສະເພາະຫຼັງຄາຂອງບ້ານເຮືອນປະຊາຊົນເນາະ ທີ່ວ່າຜົນກະທົບຫຼາຍທີ່ສຸດ. ສະນັ້ນແລ້ວ ອັນນີ້ກໍເປັນປັດໄຈໜຶ່ງເນາະ ເຮັດໃຫ້ຄວາມຮຽກຮ້ອງຕ້ອງການເນາະ ທີ່ວ່າທາງສັງຄົມກໍຄາດຫວັງກັບບໍລິສັດເຮົາ ເຊິ່ງວ່າເປັນບໍລິສັດຂາຍເຄື່ອງກໍ່ສ້າງ ວັດສະດຸຕົບແຕ່ງເຮືອນພາຍໃນເຮືອນຄົບວົງຈອນຫັ້ນຕ່າງໆຫັ້ນເນາະ ກໍຖືວ່າເຮົາມີສະຕັອກສິນຄ້າທີ່ວ່າເປັນປະເພດຫຼັງຄາຈຳນວນຫຼາຍເນາະ ແຕ່ວ່າ ນະ ປັດຈຸບັນຄວາມຕ້ອງການນີ້ກໍຖືວ່າຫຼາຍກວ່າຈາກທີ່ວ່າຂາຍປົກກະຕິເນາະ ກໍເຮັດໃຫ້ມີຫາງສຽງຈາກທາງສັງຄົມຫຼາຍໆດ້ານເນາະ ວ່າມາຊື້ເຄື່ອງກັບຮ້ານສຸວັນນີແລ້ວ ເຄື່ອງຂາດ ເຄື່ອງບໍ່ພໍ ຫຼືວ່າມີການປັບເຄື່ອງຂຶ້ນບໍ່. ອັນນີ້ຂ້າພະເຈົ້າຂໍອະນຸຍາດຊີ້ແຈງໃນເບື້ອງຕົ້ນຄືດັ່ງນີ້ເນາະ. ໜຶ່ງມາແມ່ນລາຄາສິນຄ້າປະເພດຫຼັງຄາຂອງເຮົາ ນະ ຕອນນີ້ກໍຖືວ່າບໍ່ໄດ້ມີການປັບເໜັງຕີງຂຶ້ນເນາະ ປະເພດຫຼັງຄາ ຈົນກວ່າຈະເບິດເດືອນນີ້ເນາະ ກໍຄືຮູ້ກັນວ່າເຮົາຈະບໍ່ໄດ້ປັບຕາມລາຄາທົ່ວໄປທີ່ທ້ອງຕະຫຼາດເຂົາເຈົ້າປັບເນາະ. ອັນນີ້ເຮົາກໍບໍ່ຊາບໄດ້ວ່າຮ້ານໃດມີການປັບຂຶ້ນປັບແນວໃດແດ່ເນາະ ອັນນີ້ບໍ່ຮູ້ເນາະ. ກໍຖືວ່າຮ້ານເຮົາຍັງຂາຍປົກກະຕິ ລາຄາຕາມປ້າຍປົກກະຕິເນາະ. ອັນທີສອງກໍຄື ສິນຄ້າມັນອາດຈະຂາດໄປໃນບາງລາຍທີ່ວ່າລູກຄ້າຕ້ອງການເປັນປະເພດຫຼັງຄາເນາະ. ກໍຖືວ່າວັນທີ 23 ຫັ້ນ ລູກຄ້າກໍໄດ້ມາຄ່ອນຂ້າງຫຼາຍ ເຮັດໃຫ້ສິນຄ້າປະເພດກະເບື້ອງນີ້ຄ່ອນຂ້າງວ່າຈະຂາດສະຕັອກເນາະ. ແຕ່ ນະ ທີ່ນີ້ວິທີການແກ້ໄຂຂອງຮ້ານເຮົາກໍຄື ເຮົາມີສິນຄ້າທີ່ວ່າສະໜອງໃຫ້ກັບລູກຄ້າຢູ່ສາຂາອື່ນໃນນະຄອນຫຼວງ ເຊັ່ນວ່າສາຂາໂຊກໃຫຍ່ເນາະ ສາຂາສົມສະໜຸກ ແລ້ວກະສາຂາບຸນຕ້ອງ. ແຕ່ວ່າກະຍັງບໍ່ພໍເນາະ ກະຍັງບໍ່ພໍ ເພາະວ່າຂາຍຮອດມື້ນີ້ກະບໍ່ພໍ ກະເລີຍວ່າມີການທີ່ວ່າໄດ້ສັ່ງສິນຄ້າມາຈາກສາຂາປາກຊັນເນາະ ເຊິ່ງມື້ເຊົ້ານີ້ກະໄດ້ມາຮອດແລ້ວ ແລ້ວກະໄດ້ມາຮອດມື້ອື່ນອີກຖ້ຽວໜຶ່ງເນາະ ແຕ່ກະຄາດວ່າກະຍັງບໍ່ພຽງພໍຢູ່ເນາະ. ສະນັ້ນແລ້ວເຮົາກະມີການທີ່ວ່າສັ່ງຕົງຈາກໂຮງງານທີ່ວ່າເປັນປະເທດເພື່ອນບ້ານຫັ້ນ ອາດຈະເຂົ້າໃນອາທິດໜ້າ ຫຼືວ່າອາທິດຕໍ່ໆໄປເນາະ. ອັນນີ້ເຮົາກໍໄດ້ອໍເດີເພີ່ມຂຶ້ນເປັນພິເສດຈາກທີ່ສະຕັອກປົກກະຕິເນາະ. ແລະ ອັນທີສາມກໍຄື ສຳລັບພໍ່ແມ່ອ້າຍນ້ອງປະຊາຊົນເນາະ ທີ່ວ່າເດືອດຮ້ອນ ເຮົາກໍມີການທີ່ວ່າແບ່ງເບົາຄວາມທຸກຮ້ອນເນາະ ກໍຄືຜູ້ໃດທີ່ວ່າມີຄວາມທຸກຮ້ອນທີ່ວ່າເປັນປະເພດຫຼັງຄາເນາະ ເພິ່ນໄປຊື້ເຄື່ອງປະເພດຫຼັງຄານີ້ ທາງບໍລິສັດເຮົາເພິ່ນມີນະໂຍບາຍຫຼຸດເປີເຊັນໃຫ້ 10 ເປີເຊັນນະ 10 ເປີເຊັນ ກໍຄືຜູ້ໃດທີ່ວ່າໄປຊື້ກໍຕ້ອງຂໍຮຽກຮ້ອງແດ່ໜ້ອຍໜຶ່ງ ລົບກວນຖ່າຍຮູບພາບຫຼັງຄາເນາະ ໄປອ້າງອີງໃຫ້ກັບບໍລິສັດເຮົາ ເຮົາຈະໄດ້ມີການຫຼຸດເປີເຊັນໃຫ້ປະເພດຫຼັງຄານະ 10 ເປີເຊັນ ເຈົ້າ ສະເພາະຜູ້ທີ່ໄດ້ຮັບຜົນກະທົບເທົ່ານັ້ນເດີເຈົ້ານະ ເພື່ອແບ່ງເບົາກັນໄປເນາະ. ແລ້ວກະຜູ້ໃດທີ່ວ່າອາດຈະມີຄຳຖາມວ່າ ຊື້ໄປມື້ວານນີ້ເລີຍ ນະໂຍບາຍບໍ່ທັນມາຮອດມື້ນີ້ ກໍຄືມີການທີ່ວ່າໄດ້ເອົາບິນມາສະເໜີ ສາມາດຍ້ອນຫຼັງໄດ້ເນາະ ນັບຕັ້ງແຕ່ວັນທີ 23 ເດືອນ 3 2026 ນີ້ ຮອດວັນທີ 31 ນະ. ອັນນີ້ເປັນນະໂຍບາຍເບື້ອງຕົ້ນ ສ່ວນນະໂຍບາຍອື່ນໆເນາະ ເພິ່ນອາດຈະມີມາພາຍຫຼັງເນາະ ແຕ່ວ່າເຮົາກໍແບ່ງເບົາເບື້ອງຕົ້ນຊ່ວຍພໍ່ແມ່ພີ່ນ້ອງປະຊາຊົນທີ່ວ່າເດືອດຮ້ອນໃນເຂດເມືອງສີໂຄດນີ້ເປັນຫຼັກ. ທ້າວ ເວດສຸວັນ ເສັງວົງ ຍັງໄດ້ຝາກເຖິງຄອບຄົວ ຜູ້ທີ່ໄດ້ຮັບຜົນກະທົບ, ທາງບໍລິສັດສຸວັນນີຈະຊ່ວຍທຸກວິຖີທາງ ເພື່ອສະໜອງວັດສະດຸໃຫ້ໄດ້ຕາມຄວາມຕ້ອງການ, ພ້ອມທັງຈະນຳເຂົ້າວັດສະດຸ ກໍຄືຫຼັງຄາ, ກະເບື້ອງ, ຊີແພັກ, ສັງກະສີຕ່າງໆ ເຂົ້າມາຈຳໜ່າຍໃຫ້ໃນລາຄາເກົ່າ ແລະ ຫຼຸດລາຄາໃຫ້ທຸກຄອບຄົວທີ່ໄດ້ຮັບຜົນກະທົບ. ຕັ້ງແຕ່ເກີດໄພທຳມະຊາດພາຍຸຝົນໝາກເຫັບຕົກກະທົບໃສ່ເຮືອນປະຊາຊົນເປ່ເພ ແລະ ເສຍຫາຍໜັກ ແຕ່ວັນທີ 22 ມີນາ 2026 ຜ່ານມາ ເປັນເວລາ 3 ວັນ, ປະຊາຊົນສ່ວນໃຫຍ່ຍັງຄົງຕົກໃຈກັບເຫດການທີ່ເກີດຂຶ້ນ, ເນື່ອງຈາກບໍ່ເຄີຍພົບພໍ້ມາກ່ອນ. ຫຼາຍຄອບຄົວ ຫຼັງຄາເປ່ເພເສຍຫາຍໝົດຫຼັງ, ເຫຼືອພຽງໂຄງສ້າງ, ບາງຫຼັງຄາກໍປະໄວ້ຍັງບໍ່ມີເງິນໄດ້ສ້ອມແປງ, ສ່ວນບາງຫຼັງຄາກໍອາໄສເອົາຜ້າບັດ ຫຼື ຜ້າທົ່ວໄປມາປົກຫຸ້ມຫຼັງຄາ ເພື່ອແກ້ໄຂສຸກເສີນໄວ້ບັງແດດບັງຝົນຊົ່ວຄາວ, ເນື່ອງຈາກຍັງບໍ່ມີເງິນຊື້ກະເບື້ອງ ຫຼື ສັງກະສີມາສ້ອມແປງ. ປະຊາຊົນຜູ້ທີ່ໄດ້ຮັບຜົນກະທົບຢູ່ບ້ານວຽງຄຳຮ່ອມ 13 ເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມງານຂ່າວຂອງພວກເຮົາ ເລົ່າເຖິງເຫດການໄລຍະພາຍຸໝາກເຫັບຕົກວ່າ ໃນຂະນະນັ້ນແມ່ນໄດ້ອຸ້ມຫຼານແລ້ວແລ່ນເພື່ອຫາບ່ອນຫຼົບໝາກເຫັບ, ຢ້ານຕົກໃສ່ຕົນເອງ ແລະ ຫຼານ, ເນື່ອງຈາກວ່າຫຼັງຄາເຮືອນບໍ່ສາມາດປ້ອງກັນໝາກເຫັບໄດ້. ບາງຄົນກໍເຂົ້າໄປລີ້ຢູ່ກ້ອງໂຕະ, ກ້ອງຕຽງນອນ ຫຼື ມຸມເຮືອນທີ່ຄິດວ່າປອດໄພ. ເຈີອັນເປັນຫັ້ນ ຂ້ອຍອາບຫຼານນ້ອຍຈັບນຸ່ງເສື້ອໄດ້ສອງແຂນ ມັນຕິງກະເລີ່ມເນັກເພື່ອມັນ ແລ້ວກໍໂພນລົມມາ ມາກໍເຫັນຕົກ ມາເຮັດລົງທັດທິດທັດທິດ ແລ້ວຟ້າວອຸ້ມຫຼານ ແລ້ວກໍໂຫຍໜຶ່ງກໍກະເບື້ອງແຕກວ່າລົງມາເສີເພຫຼານ ແລ້ວກໍຕົກລົງມາກາງຫ້ອງເລີຍ ແລ້ວກໍອຸ້ມຫຼານນ້ອຍໄດ້ແລ່ນ ແລ່ນໄປທີ່ເດີກໍບໍ່ຄ່ອຍ ໄປສູ່ຫ້ອງນ້ຳ ບໍ່ມີອຸນຸຊິງ ກໍຊິຄ່ອຍໄປຮອດອຸນຸຊິງກໍຈີກໝົດ ແລ່ນໄປມາ ສຸດທ້າຍມາກໍວ່າປັກສຸກນີ້ ກະເບື້ອງຕົກລົງປັກເອົາແຂ້ງນີ້ ເຈັບໄດ້ສອງມື້ສາມມື້ນີ້ດອກ ບໍ່ຮູ້ແນວເຮັດ ຈັກໄຫ້ຈັກຮ້ອງ ເອີ້ນເສື້ອພໍ່ເສື້ອແມ່ເສື້ອຜ້າເສື້ອແທນ ກໍຈັກຊິແລ່ນໄປບ່ອນໃດ ບໍ່ຮູ້ແນວເຮັດ ມາບາດດຽວເລີຍ. ມັນເປັນກ້ອນເປັນໜ່ວຍລົງມາ ປຶກລົງມາ ຄືວ່າຊິມາທັບເອົາຫົວນີ້ ບໍ່ຮູ້ແນວເຮັດ ໄຫ້ແດ່ ບໍ່ຮູ້ແນວເຮັດເລີຍ ໄຫ້ແທ້ໄຫ້ວ່າ ໄຫ້ອອກປາກ ແລ້ວກໍເຂົາມີພີ່ນ້ອງສອງສາມຄົນກໍວ່າ ຢ່າໄຫ້ ຢ່າໄຫ້ ມັນບໍ່ເປັນຫຍັງ ບໍ່ໄຫ້ຈັ່ງໃດ ນ້ຳຕາມັນຫາກອອກເອງນະ ບໍ່ໄຫ້ມັນກໍຫາກອອກ ບໍ່ຮູ້ແນວຊິເຮັດເລີຍ ເຈັບທັງແຂ້ງເລີຍນະ. ສະແດງວ່າຢູ່ໃນເຮືອນບໍ່ມີໃຜເປັນຫຍັງຫຼາຍຕິ? ກໍມີຂ້ອຍນີ້ດອກ ຂ້ອຍກໍເປັນຫຼານນ້ອຍ ຈັບໄດ້ 2 ເດືອນປາຍ ເປັນຫຼານນ້ອຍດອກ ຄົນອື່ນກໍບໍ່ເຈັບ. ໂດຍ ຂ້ອຍເຖາະ ມັນຢ້ານຕົກໃສ່ຫຼານນ້ອຍນັ້ນແຮງຊິແຮງເດ້ ບັດຢ້ານຫຼານນ້ອຍຈິດຕາແດ່ເນາະ ບັດນີ້ນະ ປົກຫຼານນ້ອຍແດ່ ແລ່ນແດ່ ມັນກໍໄປຄອງເອົາ ກໍບໍ່ຮູ້ແຫຼະ ກໍເລີຍວ່າ ກະເບື້ອງຖືກແດ່ກໍບໍ່ຮູ້ ກໍຈວກແຂ້ງນີ້ເລີຍ ມື້ຊືນນັ້ນປ່ອງທໍ່ເດີໄດ້ນີ້ ມື້ນີ້ຈຶ່ງຍັງເອົາແບບໜ້ອຍໜຶ່ງແລ້ວ ຕອນນີ້ນະ. ຕອນນີ້ເຮົາ ແຕ່ເຮືອນເຮົາຍັງບໍ່ທັນໄດ້ປົວແປງຫຍັງເທື່ອເນາະ. ຍັງກຽມກຳລັງ ກຳລັງແປງມ້າງອອກໝົດແລ້ວນະ. ໃຊ້ງົບປະມານຫຼາຍເຕີບເລີຍເນາະ. ເຈົ້າ ໂອ້ຍ ທຸກຫາ ທຸກໜຶ່ງແລ້ວພັດທຸກສອງອີກ ຈັກຊິເອົາອີ່ຫຍັງມາ ບໍ່ຮູ້ແນວຊິເຮັດເລີຍຕອນນີ້ນະ. ກໍຢາກໃຫ້ມີທີມງານອັນເດີກໍຢາກໃຫ້ລົງມາຊ່ວຍເຫຼືອຈຸ ເໝືອນພໍ່ເໝືອນແມ່ ໃຫ້ຝົນ ບໍ່ໃຫ້ນ້ຳຝົນຕົກສູ່ຫົວເສື້ອເດີນັ້ນນີ້ນະ ຕອນນີ້ນະ ກໍຍັງຊິຂອບອົກຂອບໃຈນຳເພິ່ນຫັ້ນແຫຼະ ມີທີມງານເດີ ຢູ່ແບບນີ້ໄປເລີຍ. ເອົາແພຢາງນີ້ແຫຼະມາປົກກະ ມາປົກ. ມື້ຄືນນີ້ຟ້າຮ້ອງພັດຢ້ານ ຫອບເຄື່ອງຫອບຂັງ ແລ້ວກໍເອົາແພຢາງມາປົກອີກນະ ເຮັດຈັ່ງຊັ້ນ. ຕອນບັກເຫັບຕົກຫັ້ນບໍ? ໂດຍ ລີ້ຢູ່ໃນເຮືອນຫັ້ນແຫຼະ ແລ້ວເອົາເສື້ອມາປົກຫົວ ແລ້ວມັນຄືຈັ່ງລະເບີດນີ້ ບຶ້ມ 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 ລົງ ຊອດປຶບ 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 ອີກບໍ່ຮອດອັນ 5 ນາທີ ຫຼັງຄາກໍໂຍດທັບ ທັບກໍໄປບໍ່ໄດ້ ຕ້ອງເອົາດຸດເຂົ້າເສື້ອຢ່າງດຽວ. ເອົາໄປຫຼົບຢູ່ໃສ? ຢູ່ກ້ອງ ຢູ່ກ້ອງ ອັນກ້ອງຜ້າເສື້ອ ກ້ອງຜ້າເສື້ອ. ໂດຍ ຕອນນັ້ນຢູ່ນຳໃຜຕອນນັ້ນ? ຢູ່ ພໍດີຫຼານມາຢາມ ໂດຍ ຫຼານກັບເອື້ອຍມາໄດ້ມື້ໜຶ່ງ ແລ້ວກໍແມ່ນ ໂອ້ຍ ວ່າຂຶ້ນໄປເຮືອນໄປຊັ້ນ ຝົນຊິຕົກວ່າຊັ້ນ ກໍບຶ້ມແບບວ່າໄວໆເລີຍນະ ໄດ້ຍິນແຕ່ສຽງກັບອັນຖະຫຼົ່ມ ຄືກັບລູກປືນເລີຍ. ໂດຍ ພຸ້ນເຫັນບໍ່ ໝູນເບິດ ຊອດເບິດນີ້ ມີແຕ່ຫຼານຖືກຫົວ. ຖືກຫົວບໍ? ແລ້ວໄປກວດໂຮງໝໍ ແລ້ວເພິ່ນວ່າໃຫ້ຕິດຕາມ 3 ມື້ ໂດຍ ຄັນວ່າເປັນແນວໃດແລ້ວກໍມາກວດໃໝ່ນະ. ໂດຍ ສຳລັບການປົວແປງຫຍັງ ເຮືອນຫຍັງຕ່າງໆ ຕອນນີ້ຍັງບໍ່ທັນໄດ້ເຮັດ. ຍັງບໍ່ໄດ້ເຮັດ ເລີຍແຕ່ນັ່ງແນມເບິ່ງນີ້ລະເດ້ ໂດຍ ຍັງບໍ່ມີໃຜ ເພາະວ່າຢູ່ຄົນດຽວນີ້. ໂດຍ ປັດຈຸບັນປະຊາຊົນຫຼາຍຄອບຄົວຍັງຂາດເຂີນ ແມ່ນຕ້ອງການຄວາມຊ່ວຍເຫຼືອຈາກໜ່ວຍງານຕ່າງໆ ເພື່ອຊ່ວຍສ້ອມແປງຫຼັງຄາເຮືອນ, ໂດຍສະເພາະແມ່ນຕ້ອງການກະເບື້ອງທີ່ຈະມາຊ່ວຍມຸງຫຼັງຄາເພື່ອກັນແດດກັນຝົນ. ກ່ອນມັນຈະເປັນເນາະ ເທື່ອທຳອິດຫັ້ນພາກັນນັ່ງຢູ່ນີ້ ຫຼຽວເບິ່ງເບື້ອງນັ້ນເນາະ ບາດນີ້ກໍວ່າດຳປີໆ ແລ້ວວ່າ ໂອ້ຍ ທາງຕາດທອງຝົນຕົກແຮງວ່າຊັ້ນ ບຶດໜຶ່ງແລ້ວພັດລົມມາເລີຍບາດນີ້ນະ ພັດລົມມາເບິ່ງແຮງ ກາຍນັ້ນກໍທັງຝົນຕົກ ທັງໝາກເຫັບລົງ ລົງໜ້ອຍໜຶ່ງ ແຕ່ທຳອິດລຸ້ນສ່ຳມັນໂປ້ມືນີ້ ພາກັນເກັບກິນ ຈັກໜ້ອຍແລ້ວ ໂອ້ຍ ລຸ້ນສ່ຳທໍ່ກຳປັ້ນນີ້ໄດ້ລົງນະ ລຸມຕຸ່ມຕ່ຳ ລຸມຕ່ຳ ເບິ່ງເຮືອນໃຜກໍພັງໝົດ ສູ່ຄົນ. ພໍ່ໄປຫຼົບຢູ່ໃສຕອນນັ້ນ? ຫຼົບຢູ່ເຮືອນອັນຫຼັງໂຕນີ້ຫັ້ນ ມັນມີອັນເຮືອນສອງຊັ້ນເນາະ ບາດນີ້ຊັ້ນທີສອງເຂົາເອົາແປ້ປູນເດ້ ແປ້ອັນມາແປ້ນ ປູແປ້ນ ເພາະເພິ່ນຈຶ່ງລີ້ໄດ້. ບໍ່ໄດ້ຮັບບາດເຈັບຫຍັງບໍ່? ບໍ່ ບໍ່ມີໃຜເຈັບຫຍັງ ເຮົາມີບ່ອນບັງເລີຍ. ສະພາບເຮືອນພໍ່ເປັນຈັ່ງໃດ? ໂອ້ ສະພາບເຮືອນພໍ່ຕອນນີ້ກໍໝຸ່ນອີ່ປຸ້ຍຫັ້ນແຫຼະ ບໍ່ມີບ່ອນຈະຢູ່ແລ້ວ ໄດ້ເອົາແພມາມຸງ ພາກັນລູກຫຼານຢູ່. ຕອນນີ້ຫັ້ນເນາະ ເຂົາກໍມາຊ່ວຍເຫຼືອຢູ່ ແຕ່ເຂົາຊ່ວຍເຫຼືອກໍເຂົ້າແຖບເທິງພຸ້ນ ເຂົາບໍ່ທັນເຂົ້າຮອດມາພີ້ຫັ້ນນະ ເພາະວ່າໄດ້ຢູ່ ເລື່ອງຊ່ວຍເຫຼືອກໍໄດ້ນ້ຳ ເປັນນ້ຳກັບອັນໝີ່ ໂຕນີ້ຕ້ອງການທີ່ສຸດເນາະ ຢາກໄດ້ອັນກະເບື້ອງນະ ກະເບື້ອງ ໂດຍ ແມ່ນໆໆ ຢາກໄດ້ກະເບື້ອງນີ້ແຫຼະ ອັນຕົ້ນຕໍ ເຄື່ອງເຮົາໃສ່ຢູ່ໃນເຮືອນນະ ມັນກໍເພ ເປັນຕູ້ເປັນນີ້ ມັນກໍເພໝົດ ໂທລະທັດກໍພັງໝົດນະ ເພໝົດແລ້ວບໍ່? ແມ່ນແຫຼະ. ໂອ້ ໂດຍ ຍັງໄຄແຕ່ຍັງຕູ້ແຊ່ຫັ້ນ ຕູ້ປັ່ນເຄື່ອງຍັງບໍ່ທັນເພ ອັນນັ້ນເຮົາປົກມ້ຽນ ກາຍນັ້ນມັນກໍເພໝົດ. ບໍ່ມີງົບຫຍັງແປງແຫຼະ ບໍ່ມີເງິນຊື້ເດ້ ກໍເອົາອັນນີ້ນະ ຂໍຝາກເນາະ ຕາມເຖົ້າແກ່ບໍ ຜູ້ໃຈດີເນາະ ມາຊ່ວຍເຫຼືອແດ່ ຄົນທຸກຄົນຍາກຊີ້ແຫຼະ ບໍ່ມີເຮືອນຊິຢູ່. ແຕ່ລະມື້ກໍນອນແບບເອົາຜ້າປົກໄວ້ກ່ອນເນາະ. ແມ່ນ ອັນນີ້ກໍຫາກໍມຸງມື້ວານ ແຕ່ລະມື້ກໍນອນຕາກອັນນັ້ນແຫຼະ ຕາກແດດຕາກຝົນເລີຍ. ນອກຈາກນີ້ ພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຫຼັງຄາເຮືອນເປ່ເພເສຍຫາຍຢ່າງໜັກ ຍັງຝາກເຖິງພາກສ່ວນຕ່າງໆ ທີ່ເດີນທາງໄປຊ່ວຍເຫຼືອປະຊາຊົນ ຢາກໃຫ້ລົງໄປເບິ່ງ ແລະ ຊ່ວຍເຫຼືອໃຫ້ເຖິງທຸກຫຼັງຄາເຮືອນ, ໂດຍສະເພາະປະຊາຊົນທີ່ອາໄສຢູ່ໃນຮ່ອມໃນຊອຍເລິກ ທີ່ຍັງຂາດເຂີນ ແລະ ລໍຖ້າການຊ່ວຍເຫຼືອເປັນຈຳນວນຫຼາຍ. ສິນຄ້າ ແລະ ຄ່າບໍລິການຕາມລຳພັງໃຈໃນໄລຍະນີ້ ຈົນຮອດປີໃໝ່ລາວ ພ.ສ. 2569 ເພື່ອເຮັດໃຫ້ການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການເຂົ້າສູ່ລະບຽບກົດໝາຍ ບົນພື້ນຖານກົນໄກເສດຖະກິດຕະຫຼາດ ທີ່ມີການຄຸ້ມຄອງ ແລະ ດັດສົມຂອງລັດ, ພ້ອມທັງບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ, ເຊິ່ງເປັນການເອົາລັດເອົາປຽບຜູ້ຊົມໃຊ້ ທີ່ຈະສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໃນໄລຍະວັນສຳຄັນຂອງຊາດ, ວັນບຸນ ຫຼື ເທດສະການຕ່າງໆ ທີ່ມີຄວາມຕ້ອງການຊົມໃຊ້ສິນຄ້າ ແລະ ການບໍລິການເພີ່ມຂຶ້ນ. ດັ່ງນັ້ນ, ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຈຶ່ງໄດ້ອອກແຈ້ງການສະບັບນີ້ ໂດຍໃຫ້ຜູ້ປະກອບການທຸລະກິດ, ຊາວຄ້າຂາຍສິນຄ້າ ນຳເອົາສິນຄ້າຂອງຕົນອອກມາຈຳໜ່າຍ ແລະ ບໍລິການໃນລາຄາປົກກະຕິຕາມທີ່ໄດ້ປະຕິບັດໃນໄລຍະຜ່ານມາ, ຫ້າມກັກຕຸນສິນຄ້າ ຫຼື ສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ ແລະ ຂໍຄວາມຮ່ວມມືນຳຜູ້ປະກອບການຊາວຄ້າຂາຍ ຈົ່ງພ້ອມກັນຈັດຕັ້ງປະຕິບັດ ເພື່ອເຮັດໃຫ້ການສະໜອງສິນຄ້າພຽງພໍກັບຄວາມຕ້ອງການຂອງຜູ້ຊົມໃຊ້, ມີການບໍລິການດ້ວຍຄວາມຍິນດີ ແລະ ເປັນທຳ, ສັງຄົມມີຄວາມສະຫງົບ, ມີຄວາມຮັບປະກັນສະຖຽນລະພາບທາງດ້ານລາຄາ, ສິນຄ້າທີ່ນຳມາວາງຈຳໜ່າຍຕ້ອງຮັບປະກັນຄວາມປອດໄພທາງດ້ານຄຸນນະພາບ ແລະ ໃຫ້ຕິດລາຄາສິນຄ້າເປັນເງິນກີບ, ບໍ່ໃຫ້ນຳເອົາສິນຄ້າເສຍຄຸນ ຫຼື ໝົດອາຍຸ ແລະ ບໍ່ໄດ້ຕິດສະຫຼາກເປັນພາສາລາວມາວາງຈຳໜ່າຍ. ສ່ວນກະຕ່າຂອງຂວັນ, ກະຕ່າອວຍພອນ ໃຫ້ຜູ້ປະກອບການຂຽນທີ່ຢູ່ຂອງຮ້ານພ້ອມເບີໂທລະສັບຕິດຕໍ່ ເພື່ອສະດວກໃນການປະສານງານຂອງເຈົ້າໜ້າທີ່. ການບໍລິການໂຮງແຮມ, ຮ້ານອາຫານ ແລະ ຜູ້ໃຫ້ບໍລິການຝາກລົດຈັກລົດໃຫຍ່ ກໍໃຫ້ບໍລິການໃນລາຄາເປັນປົກກະຕິ ຫຼື ຕິດປ້າຍບອກລາຄາອາຫານ ແລະ ຄ່າບໍລິການໄວ້ຈຸດທີ່ຜູ້ຊົມໃຊ້ສາມາດເບິ່ງເຫັນໄດ້ງ່າຍ. ຫ້າມບໍ່ໃຫ້ສວຍໂອກາດຂຶ້ນລາຄາຕາມລຳພັງໃຈ, ໂດຍສະເພາະໃນໄລຍະນີ້ຈົນຮອດໄລຍະບຸນປີໃໝ່ລາວທີ່ຈະມາເຖິງ. ຫ້າມນຳເຂົ້າ ແລະ ຈຳໜ່າຍໝາກກະໂພກ ແລະ ວັດຖຸທີ່ມີສຽງແຕກທຸກຊະນິດຢ່າງເດັດຂາດ. ຕິດຕາມກວດກາລາຄາລົດໄຟຟ້າໃນໄລຍະນີ້, ບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາ. ຖ້າເຈົ້າໜ້າທີ່ການຄ້າລົງກວດກາພົບເຫັນຫົວໜ່ວຍທຸລະກິດ, ຜູ້ປະກອບການ, ຊາວຄ້າຂາຍຜູ້ໃດທີ່ລະເມີດລະບຽບການ ແລະ ແຈ້ງການສະບັບນີ້ ຈະຖືກ ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມີນາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສີທອງ ສີຂາວ ຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ, ທ່ານ ໄມເຄິນ ແດບໂບ ຫົວ ຫົວໜ້າຄະນະທີມງານທະນາຄານໂລກ ພ້ອມດ້ວຍຫົວໜ້າ, ຮອງຫົວໜ້າກົມ, ສະຖາບັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນຈະໄດ້ຮັບຟັງການລາຍງານຄວາມຄືບໜ້າຂອງໂຄງການ, ລວມທັງວຽກງານການເງິນ, ວຽກງານຈັດຊື້ຈັດຈ້າງ, ວຽກງານສິ່ງແວດລ້ອມ ແລະ ສັງຄົມ, ການປະຕິບັດບັນດາໜ້າວຽກທີ່ຕົກລົງຮ່ວມກັນໃນການຊຸກຍູ້ຕິດຕາມ ແລະ ເຮັດວຽກຮ່ວມກັນ ລະຫວ່າງທະນາຄານໂລກ ແລະ ໜ່ວຍຈັດຕັ້ງປະຕິບັດໃນຄັ້ງທີ່ຜ່ານມາ, ຜົນການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆຂອງແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການຢູ່ໃນໄຕມາດ 1 ແລະ ແຜນການຈັດຕັ້ງປະຕິບັດກິດຈະກຳໃນໄຕມາດ 2, ພ້ອມທັງຈະໄດ້ຮັບຟັງບາງບັນຫາສິ່ງທ້າທາຍ, ວິທີການແກ້ໄຂ ແລະ ຂໍ້ສະເໜີຕ່າງໆ ເພື່ອຮັບຮູ້ຂໍ້ມູນ, ແລກປ່ຽນ, ຮຽນຮູ້ປະສົບການເຊິ່ງກັນແລະກັນ ແລະ ຮັບປະກັນການຈັດຕັ້ງປະຕິບັດໂຄງການໃຫ້ໄດ້ຮັບຜົນສຳເລັດດີຂຶ້ນເທື່ອລະກ້າວ. ແຜນການຈັດຕັ້ງປະຕິບັດກິດຈະກຳປະຈຳປີ 2026 ຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ ໄດ້ຮັບອະນຸມັດຈາກທະນາຄານໂລກ ແລະ ຄະນະນຳກະຊວງສຶກສາທິການ ແລະ ກິລາ ໃນເດືອນກຸມພາ 2026 ທີ່ຜ່ານມາ, ລວມທັງໝົດ 414 ກິດຈະກຳ, ມີປະມານ 13 ລ້ານກວ່າໂດລາສະຫະລັດ, ເຊິ່ງທຸກພາກສ່ວນຈະໄດ້ສຸມໃສ່ເຂົ້າໃນການຈັດຕັ້ງປະຕິບັດໃຫ້ສຳເລັດ ແລະ ບັນລຸຕາມແຜນການທີ່ວາງໄວ້ໃນປີນີ້. ເຖິງຢ່າງໃດກໍຕາມ, ຕາມທີ່ໄດ້ຕິດຕາມຂອງແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການໄລຍະຜ່ານມາເຫັນວ່າ ຍັງມີກິດຈະກຳຈຳນວນໜຶ່ງທີ່ບາງໜ່ວຍງານໄດ້ນຳເອົາແຜນກິດຈະກຳຂອງປີ 2025 ມາສືບຕໍ່ຈັດຕັ້ງປະຕິບັດຢູ່ໃນໄຕມາດທີ 1 ຂອງປີ 2026 ເຊິ່ງລາຍລະອຽດແມ່ນສະເໜີໃຫ້ແຕ່ລະໜ່ວຍງານການຈັດຕັ້ງປະຕິບັດໂຄງການ ລາຍງານຄວາມຄືບໜ້າ, ບາງບັນຫາສິ່ງທ້າທາຍ, ວິທີການແກ້ໄຂ, ການສະຫຼຸບສະສາງເງິນລ່ວງໜ້າ, ລວມທັງການສ້າງແຜນງົບປະມານ ເພື່ອຈັດຕັ້ງປະຕິບັດກິດຈະກຳທີ່ໄດ້ຮັບອະນຸມັດແລ້ວ, ແຜນໃນໄຕມາດທີ 2 ເພື່ອເປັນຂໍ້ມູນສຳຄັນ ແລະ ເປັນບ່ອນອີງໃຫ້ແກ່ຄະນະຮັບຜິດຊອບໂຄງການ ແລະ ທີມງານທະນາຄານໂລກ ໄດ້ຊຸກຍູ້ຕິດຕາມ ແລະ ໃຫ້ການສະໜັບສະໜູນໃນປັດຈຸບັນ ແລະ ຕໍ່ໜ້າ ເພື່ອໃຫ້ສຳເລັດຕາມແຜນ. ທັບນັກກິລາບານເຕະນັກສຶກສາລາວ ສະຫະພັນກິລາມະຫາວິທະຍາໄລລາວ ໄດ້ອອກເດີນທາງຢ່າງເປັນທາງການແລ້ວ ໃນຕອນເຊົ້າຂອງວັນທີ 25 ມີນາ 2026 ທີ່ສະໜາມບິນສາກົນວັດໄຕ ເພື່ອເຂົ້າຮ່ວມບານເຕະຊິງແຊ້ມມະຫາວິທະຍາໄລອາຊຽນ ລະຫວ່າງວັນທີ 25 ມີນາ ຫາ 6 ເມສາ 2026 ທີ່ສະໜາມກິລາວິທະຍາໄລຢາຈ້າງ ແຂວງຢາຈ້າງ ຊຶ່ງໃກ້ກັບເຂດນະຄອນຫຼວງໂຮຈິມິນ ພາກໃຕ້ຂອງ ສສ ຫວຽດນາມ, ນຳທີມໂດຍທ່ານ ອຸດົມ ພອນຄຳເພັງ ປະທານສະຫະພັນກິລາມະຫາວິທະຍາໄລລາວ ທັງເປັນຫົວໜ້າຄະນະນຳພາພ້ອມດ້ວຍຄະນະ. ໃນການເຂົ້າຮ່ວມງານດັ່ງກ່າວ ຄາດວ່າຈະມີຫົກທີມທີ່ມາຈາກບັນດາປະເທດໃນຂົງເຂດອາຊຽນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ພູວັນ ປະເສີດ ຫົວໜ້າການຕະຫຼາດບໍລິສັດນ້ຳມັນເຊື້ອໄຟ PV Oil ກໍໄດ້ສືບຕໍ່ມອບການສະໜັບສະໜູນເຄື່ອງກິລາເກືອບ 30 ຜືນ ແລະ ເງິນສົດ 10 ລ້ານກີບ, ລວມມູນຄ່າ 15 ລ້ານກີບ, ຊຸກຍູ້ສົ່ງທັບນັກສຶກສາລາວເຂົ້າຮ່ວມງານດັ່ງກ່າວ, ປີນີ້ເປັນປີທີສອງ. ກ່ອນໜ້ານີ້, ໃນວັນທີ 24 ມີນາ 2026 ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານບໍລິສັດເບສະວັນອິນເຕີຈຳກັດຜູ້ດຽວ, ປະທານສະຫະພັນບານເຕະຄົນພິການຕາແຫ່ງຊາດລາວ, ທັງເປັນຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ຍັງເປັນຄະນະນຳພາທັບນັກກິລາບານເຕະນັກສຶກສາລາວ ກໍໄດ້ລົງຕິດຕາມ ແລະ ໃຫ້ກຳລັງໃຈນັກກິລາ, ພ້ອມປະກາດອັດສີດນັກສຶກສາລາວ ຫາກໄດ້ແຊ້ມການແຂ່ງຂັນບານເຕະລະດັບມະຫາວິທະຍາໄລ ໃນຂົງເຂດອາຊຽນ ຈະມອບເງິນລາງວັນໃຫ້ 50 ລ້ານກີບ. ພ້ອມກັນນັ້ນ ກໍຍັງໄດ້ມອບເງິນແຫ່ຖົງໃຫ້ແກ່ນັກກິລາຫຼາຍກວ່າ 10 ລ້ານກີບອີກດ້ວຍ. ສຳລັບຜົນງານຂອງນັກສຶກສາລາວໃນການເຂົ້າຮ່ວມງານດັ່ງກ່າວມາແລ້ວຄັ້ງໜຶ່ງ ແລະ ກໍສາມາດທະລຸເຂົ້າຮອບຊິງຊະນະເລີດ, ແຕ່ໜ້າເສຍດາຍໄດ້ພຽງອັນດັບທີສອງມາຄອງ, ຊຶ່ງເປັນຜົນງານໃຫ້ແກ່ປະເທດຊາດ. ໃນວັນທີ 25 ມີນາ 2026 ທ່ານ ສີລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ກອງພັນໃຫຍ່ 11 ເພື່ອບັນເທົາທຸກຈາກເຫດການພາຍຸລະດູຮ້ອນ ແລະ ໝາກເຫັບຕົກ ທີ່ເກີດຂຶ້ນໃນວັນທີ 22 ມີນາທີ່ຜ່ານມາ, ໃຫ້ການຕ້ອນຮັບໂດຍພັນເອກ ຄຳສາຍ ມົນດວງສິງ ຫົວໜ້າການເມືອງກອງພັນໃຫຍ່ 11 ແລະ ທ່ານ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ພ້ອມ ດ້ວຍຄະນະພັກ, ຄະນະບັນຊາເຂົ້າຮ່ວມ. ໃນໂອກາດນີ້, ພັນເອກ ຄຳສາຍ ມົນດວງສິງ ໄດ້ລາຍງານສະພາບຄວາມເສຍຫາຍເບື້ອງຕົ້ນວ່າ ເຫດການພາຍຸຄັ້ງນີ້ໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງ ໃຫ້ແກ່ອາຄານສະຖານທີ່ພາຍໃນກອງພັນລວມທັງໝົດ 109 ຫຼັງ, ໃນນັ້ນມີສະໂມສອນ, ຫ້ອງການ, ເຮືອນນອນ, ເຮືອນຄົວ ແລະ ສາງອາວຸດຍຸດໂທປະກອນທີ່ໄດ້ຮັບຜົນກະທົບເປ່ເພ. ເພື່ອເປັນການຊ່ວຍເຫຼືອ ແລະ ໃຫ້ກຳລັງໃຈແກ່ກອງກຳລັງປ້ອງກັນຊາດ, ທ່ານ ສີລິລາດ ທົງສິນທອງເພັງ ໄດ້ຕາງໜ້າໃຫ້ອົງການປົກຄອງນະຄອນຫຼວງວຽງຈັນ ມອບເຄື່ອງຊ່ວຍເຫຼືອເບື້ອງຕົ້ນ ປະກອບມີເງິນສົດຈຳນວນ 200 ລ້ານກີບ, ນ້ຳດື່ມ 200 ແພັກ, ໄຂ່ໄກ່ 100 ແຕະ. ຕອນທ້າຍ, ພັນເອກ ຄຳສາຍ ມົນດວງສິງ ໄດ້ກ່າວສະແດງຄວາມຂອບໃຈຢ່າງສູງ ແລະ ຊົມເຊີຍຕໍ່ນ້ຳໃຈອັນລ້ຳຄ່າຂອງອົງການປົກຄອງນະຄອນຫຼວງວຽງຈັນ ທີ່ໄດ້ໃຫ້ການຊ່ວຍເຫຼືອຢ່າງທັນການ, ເຊິ່ງຖືເປັນການປະກອບສ່ວນອັນສຳຄັນໃນການແກ້ໄຂຜົນກະທົບ ແລະ ເປັນການສ້າງຂວັນກຳລັງໃຈໃຫ້ແກ່ພະນັກງານນັກຮົບ ໃນຍາມທີ່ປະສົບກັບຄວາມຫຍຸ້ງຍາກລຳບາກແບບນີ້. ແລະ ໃນວັນດຽວກັນ, ເພື່ອເປັນການບັນເທົາທຸກໃນເບື້ອງຕົ້ນ, ທ່ານ ສີລິລາດ ທົງສິນທອງເພັງ ພ້ອມດ້ວຍຄະນະ ກໍໄດ້ມອບເງິນຊ່ວຍເຫຼືອຜ່ານອຳນາດການປົກຄອງບ້ານ ເພື່ອນຳໄປຊ່ວຍປະຊາຊົນທີ່ເດືອດຮ້ອນໃນການດຳລົງຊີວິດ ແລະ ການເບິ່ງແຍງສຸຂະພາບຢ່າງທົ່ວເຖິງ. ໃນນັ້ນໄດ້ມອບເງິນໃຫ້ບ້ານຈັນສະຫວ່າງ 50 ລ້ານກີບ, ບ້ານຕາດທອງ 50 ລ້ານກີບ, ບ້ານໂພນສົມບູນ 100 ລ້ານກີບ, ເນື່ອງຈາກເປັນເຂດທີ່ໄດ້ຮັບຜົນກະທົບໜັກ. ພ້ອມນີ້ກໍໄດ້ມອບເງິນສົດໃຫ້ປະຊາຊົນທີ່ໄດ້ຮັບບາດເຈັບຈາກພາຍຸດັ່ງກ່າວຄົນລະ 5 ລ້ານກີບ. ນອກຈາກເງິນສົດແລ້ວ, ຍັງໄດ້ມີການມອບເຂົ້າສານ ແລະ ອຸປະກອນເຄື່ອງໃຊ້ທີ່ຈຳເປັນໃຫ້ແກ່ຄອບຄົວທີ່ຂາດແຄນ ເພື່ອຊ່ວຍແກ້ໄຂບັນຫາສະເພາະໜ້າ. ພ້ອມນັ້ນ, ທ່ານປະທານຍັງໄດ້ສະແດງຄວາມຫ່ວງໃຍ ແລະ ໃຫ້ກຳລັງໃຈພໍ່ແມ່ປະຊາຊົນ ຂໍໃຫ້ມີສະຕິ ແລະ ຄວາມອົດທົນເພື່ອຜ່ານຜ່າວິກິດການທຳມະຊາດໃນຄັ້ງນີ້ໄປດ້ວຍກັນ.